ມື້ຄືນນີ້ເຮົາເຫັນອັນ ເພິ່ນມາຂໍນອນຢູ່ຮ້ານນຳເນາະ. ອັນນີ້ມາຂໍນອນຢູ່ຮ້ານມື້ຄືນນີ້ ເຮົາຕື່ນເຊົ້າມາມື້ນີ້ເຮົາຊິຖາມເພິ່ນເຫດຜົນສາເຫດເພິ່ນມາແຕ່ໃສ. ອັນນີ້ເພິ່ນມາມື້ຄືນນີ້ ມັນໜາວເດ້ ມື້ຄືນນີ້ເຮົາກໍນັ່ງຢູ່. ເພິ່ນເວົ້າວ່າລົງມາແຕ່ລົດ ມາແຕ່ວຽງ ວ່າໄປເຮັດວຽກຢູ່ວຽງ ຖືກອັນ ບໍ່ແມ່ນເວົ້ານັ້ນເວົ້າຊີ້ເນາະ ວ່າຖືກຄົນຫວຽດຕົ້ມ ເຮັດວຽກເດືອນໜຶ່ງແລ້ວບໍ່ໄດ້ເງິນ ດຽວນີ້ຮະ. ມີເງິນນະ ຖືເມືອແຕ່ບ້ານນະ 200,000 ເອີຍ 150,000 ບໍ? 150,000 ກີບ ມີສອງຄົນ ມາກັບພີ່ນ້ອງເນາະ. 150,000 ກີບ ເຮັດວຽກ 1 ເດືອນແລ້ວ ມາຮອດ 1 ເດືອນແລ້ວ ບໍ່ເອົາເງິນໃຫ້ເພິ່ນເນາະ. ເວົ້າ ແລ້ວກະອັນນີ້ເງິນ 150,000 ແລ້ວປັນກັນກັບນ້ອງຊາຍ ພໍດີອັນໄດ້ຄົນລະ 75 ພໍດີຈຸກຄ່າລົດເນາະ ຈ້າງລົດມາ ມາຮອດແຕ່ລົດ ເຂົ້າກໍບໍ່ໄດ້ກິນ ອີ່ຫຍັງກໍບໍ່ໄດ້ກິນ ນ້ຳກໍບໍ່ໄດ້ກິນ ເພິ່ນອັນນີ້ຕາມເພິ່ນເວົ້າມື້ຄືນນີ້. ແລ້ວກໍຍ່າງມາແຕ່ຄິວລົດ ແຕ່ຄິວລົດມາຫາຮ້ານເຮົານີ້ມັນກໍປະມານ 7-8 ຫຼັກເນາະ ປະມານ 8 ໂມງປາຍມາຮອດ ຍ່າງມາຮອດພີ້ກໍປະມານເກືອບ 10 ໂມງຍັງເນາະ ຄືນນີ້ 10 ໂມງຍັງ ເຮົາກໍເອີ້ນຖາມວ່າຊິໄປທາງໃດ ວ່າຊິຍ່າງເມືອດົງເຫັນວ່າ ໂອ້ຍ ແລ້ວເຮົາເລີຍອັນ ເອົາເສື່ອໃຫ້ນອນເນາະ ຢູ່ຂ້າງຮ້ານແຫຼະ. ແຕ່ວ່າເຮົາກໍເຊຟເຮົາກ່ອນເນາະ ເພາະວ່າໜຶ່ງມາເຮົາກໍບໍ່ຮູ້ຄົນມາແຕ່ໃສ ຊື່ເຮົາກໍບໍ່ໄດ້ຮູ້ ບ້ານເຮົາກໍບໍ່ໄດ້ຮູ້ ເພິ່ນມີແຕ່ວ່າເພິ່ນຄົນດົງເຫັນ. ແຕ່ວ່າເຮົາເລີຍໃຫ້ນອນຢູ່ນອກ ແລ້ວເອົາເສື່ອນອນໃຫ້ໝົດ ເອົາຜ້າຫົ່ມໃຫ້ໝົດນະ. ນີ້ ດຽວໃຫ້ເບິ່ງ ຄັນຊິນອນ ອັນນີ້ຢາກໃຫ້ຮັບຮູ້ ຢາກໃຫ້ແຊເບິ່ງ ເພາະວ່າອັນນີ້ເພິ່ນກູ້ແລ້ວ ໃສ່ເສື້ອເປັນຫຍັງເຮົາໃຫ້ນອນເດ້ ກັບນ້ອງຊາຍເພິ່ນອີກຜູ້ໜຶ່ງນີ້. ພາກັນຕົກລົດມາມື້ຄືນນີ້ ອັນນີ້ເຮົາວ່າຖາມ ເຮົາຂໍອະນຸຍາດເພິ່ນໄດ໋ນີ້ ຂໍອະນຸຍາດເພິ່ນຖ່າຍ ວ່າຢາກຮູ້ແບບໃດ. ອັນເຈົ້າມານີ້ສອງຄົນມາມື້ຄືນເນາະ ຍັງຈັກຄົນດຽວນີ້ເຮັດວຽກນຳ? ຍັງສາມຄົນ. ສາມຄົນຍັງບໍ່ໄດ້ເງິນເລີຍບໍ? ຍັງບໍ່ໄດ້ເງິນນະ ເຂົາເຮັດວຽກຖ້າເງິນນີ້ເດ້. ເຂົາເຮັດເງິນ ເຮັດເປັນເດືອນປາຍແລ້ວ. ເດືອນປາຍແລ້ວ ອັນເຮັດເດືອນປາຍຍັງບໍ່ໄດ້ເງິນເຂົາກະ? ຍັງບໍ່ໄດ້ເງິນນະ. ແຕ່ວ່າເຂົາກໍຢາກມາຄືກັນ. ໂດຍ. ຢາກມາ ແຕ່ວ່າບໍ່ມີເງິນຈ້າງລົດ. ເຂົາບໍ່ມີເງິນຈະກິນເລີຍ. ເອົາແບບຈະເວົ້າວ່າ ຄັນວ່າເຮັດວຽກບໍ່ດີນີ້ ມັນອາລົມບໍ່ດີ ມັນບໍ່ໃຫ້ກິນເຂົ້າແມ່ນບໍ່? ແມ່ນ. ເຂົາບໍ່ມາໃຫ້ນະ. ເຂົ້າກໍບໍ່ໃຫ້ກິນ. ເຂົາບໍ່ໃຫ້ກິນ. ຫາກເຮັດວຽກຫັ້ນບໍ່ມີຄົນລາວຄຸມບໍ່? ບໍ່ມີ ມີແຕ່ຄົນຫວຽດ. ຄົນຫວຽດເຮັດວຽກຢູ່ວຽງ. ຢູ່ວຽງ. ຢູ່ບ້ານໃດ? ບ້ານໂຊກຄຳ. ບ້ານໂຊກຄຳ. ຫາກຕອນໄປທຳອິດເຂົາວ່າຊິໃຫ້ວັນເທົ່າໃດ? ວັນໜຶ່ງ 70,000. ວັນໜຶ່ງ 70,000 ແຕ່ວ່າເຂົາບໍ່ໃຫ້. ແຕ່ເຂົາບໍ່ໃຫ້ ເປັນເດືອນແລ້ວເຂົາບໍ່ໃຫ້. ເງິນນະເຂົາບໍ່ໃຫ້ເປັນວັນເນາະ ເຂົາວ່າຊິໃຫ້ເປັນເດືອນ. ໂດຍ. ແຕ່ພໍເຫັນມາຮອດເປັນເດືອນແລ້ວ ເຂົາວ່າແນວໃດບັດນີ້ ເຂົາຈຶ່ງວ່າບໍ່ໃຫ້? ເຂົາບອກວ່າຖ້າເອົາເປັນເດືອນກໍດີ ຮອດເດືອນແລ້ວຂ້ອຍກໍຖາມເອົານະ. ຂ້ອຍກໍຖາມຫົວໜ້າແຈ້ງນີ້ນະ. ຂ້ອຍຂໍເບີກວ່າຊິເມືອບ້ານແດ່. ເພິ່ນກໍບໍ່ໃຫ້ບັດນີ້ນະ. ເພິ່ນເວົ້າວ່າໃດ ເພິ່ນເວົ້າວ່າບໍ່ໃຫ້ເຮັດວຽກກ່ອນບໍ່ ຫຼືວ່າເງິນບໍ່ທັນອອກ? ເພິ່ນວ່າເຮັດວຽກກ່ອນວ່າ. ມີແຕ່ເຮັດວຽກກ່ອນຢ່າງດຽວ. ຖ້າເອົາ 2 ເດືອນ 3 ເດືອນ ໂອ້ ຖ້າ 2 ເດືອນ 3 ເດືອນ ຂ້ອຍວ່າຂ້ອຍບໍ່ໄຫວ ຂ້ອຍຊິເມືອບ້ານແລ້ວ ຂ້ອຍກໍເບິ່ງຈັ່ງຊີ້ນະ. ເພິ່ນວ່າ 2-3 ເດືອນຈຶ່ງເອົາບາດດຽວ. ໂດຍ. ເອົ້າ 2-3 ເດືອນແລ້ວຂ້ອຍບໍ່ໄຫວ ຂ້ອຍວ່າຂ້ອຍ ສົມມຸດມັນອັນນີ້ເຮົາກໍບໍ່ໄດ້ອັນນ່າ ຮູ້ວ່າຝ່າຍທາງອັນນາຍໜ້າ ຫຼືວ່າພວກອັນຮັບເໝົານັ້ນກໍບໍ່ຮູ້ວ່າເພິ່ນມີເຫດຜົນຫຍັງບໍ່ ຫຼືວ່າເປັນເງິນອອກຫຼືບໍ່ອອກເນາະ. ແຕ່ວ່າທຳມະດານີ້ຄວນໃຫ້ແຕ່ເຈົ້າແລ້ວເປັນເດືອນ. ເງິນກຳມະກອນເປັນວັນນີ້ ວັນໜຶ່ງ 70,000 15 ມື້ເບີກກໍເທື່ອໜຶ່ງກໍໄດ້ຕົວະ ທຳມະດານະລາວອະ. ອັນນີ້ແບບບໍ່ໃຫ້ເລີຍນະ. ດຽວນີ້ຖືວ່າບໍ່ມີເງິນຈັກກີບເນາະ. ບໍ່ມີເງິນຈັກກີບເລີຍ. ມີແຕ່ບ້ານນະ ຢູ່ໃສເກາະ? ຢູ່ເຫັນນະ ຢູ່ນາໄລ. ຢູ່ບ້ານນາໄລ ຢູ່ດົງເຫັນນີ້ເນາະ. ເມືອງດົງເຫັນນັ້ນນີ້ແຫຼະ. ແຕ່ວ່າແຕ່ເຊໂນນີ້ຄ່າລົດໄປເທົ່າໃດ? ປະມານເທົ່າໃດ? ເຄີຍມາບໍ່? ໂອ້ 15,000. 15,000 ແຕ່ວ່າກິນເຂົ້າກິນນ້ຳກ່ອນ. ຂ້ອຍເມຍຂ້ອຍໜຶ້ງເຂົ້າໜຶ້ງນ້ຳແລ້ວ ຈຶ່ງຊິເວົ້ານຳພວກໂດຍສານ ບອກເຂົາແລ້ວໃຫ້ໄປສົ່ງຮອດບ້ານເດີ. ອັນນີ້ເພິ່ນມາມື້ຄືນນີ້ນອນ ເຮົາກໍບໍ່ແມ່ນວ່າດອກຊິໃຫ້ນອນວາງໃນດິນເນາະ. ອັນນີ້ກໍສະໜະຂ້າງແນ່ ມີກະເປົາໜ້ອຍດຽວເດ້ເພິ່ນມາ. ມີອີກນ້ອງຊາຍຜູ້ໜຶ່ງເພິ່ນຢູ່ຫັ້ນ ເພິ່ນວ່າບໍ່ກ້າ ບໍ່ຢາກອອກກ້ອງເພິ່ນວ່າ. ເຮົາກໍເລີຍອັນນີ້ ມາປຽບທຽບ ໜຶ່ງມາກໍອີ່ຕົນກໍກົດໄລກົດແຊໃຫ້ເນາະ. ສຳລັບຄົນທີ່ແບບວ່າຍັງຢູ່ບ້ານນອກ ແລະຖືກອັນເຂົາບອກວ່າໄປເຮັດວຽກຢູ່ໃນເມືອງ ຫຼືວ່າຢູ່ຕົວເມືອງເນາະ ກໍໃຫ້ພາບໃຫ້ເບິ່ງຄັກໆ ບາດນີ້ ໃຫ້ເບິ່ງຄັກໆກ່ອນຊິໄປເຮັດວຽກຫັ້ນນະ. ໜຶ່ງມາເສຍເວລາ, ສອງມາເສຍແຮງງານ, ສາມມາເສຍເງິນຄ່າຈ້າງລົດໄປອີກ. ຄືຈະເວົ້າ ເງິນເຫຼືອແຕ່ບ້ານເມືອຮອດພຸ້ນ ເຫຼືອເງິນ 150,000 ຂາມາກໍປັນກັນກັບນ້ອງ ກໍໄດ້ຄົນລະ 75 ພໍດີຈຸກແຕ່ຄ່າລົດເນາະ. ມາກະພໍແຕ່ຮອດແຕ່ຄິວລົດ. ບັດນີ້ຄືນນີ້ມັນໜາວສ່ຳໃດຄິດເອົາ, ແຕ່ວ່າຂ້ອຍກໍຍັງນອນສະບັ້ນ ຍ່າງມາ ຊິພາກັນຍ່າງເມືອດົງເຫັນວ່າ ມາພໍດີເອີ້ນມັນນີ້ ກໍໃຫ້ເສື້ອນອນ ຜ້າຫົ່ມ ຜ້າເຫັມຄົບເບິດແຫຼະ, ຫາກແຕ່ວ່າໃຫ້ຢູ່ນອກກ່ອນ ເຊບກັນ. ເຮົາກໍບໍ່ຮູ້ເພິ່ນມາແຕ່ໃສ ຕົ້ນເຫດຄົນມາແຕ່ໃສ. ຍ່າງມາແຕ່ຄິວລົດນີ້ມັນກໍ 8 ຫຼັກເດ້ ເພື່ອມາຮອດສຸຂ້ອຍນີ້ ແຕ່ 8 ໂມງປາຍຈົນຮອດພີ້ກໍ 9 ໂມງ 10 ໂມງຍັງ. ໜາວມື້ຄືນນີ້ ນ້ອງກໍບໍ່ໄຫວແລ້ວວ່າ ບໍ່ມີ ມີແຕ່ສົ່ງເສື້ອຄາຄີງນີ້ແຫຼະມາ. ຄົນຂີ່ລົດເນາະ ໃຜຊິໄປຕຽມພ້ອມ ມັນບໍ່ແມ່ນນັກທ່ອງທ່ຽວເວີຍ. ຕາມທີ່ເພິ່ນເວົ້າມານີ້ ບໍ່ໄດ້ເງິນ. ໝູ່ກໍຍັງສາມຄົນເນາະ ສາມຄົນກໍຢາກມາຄືກັນ ແຕ່ວ່າບໍ່ມີເງິນຄ່າລົດ. ຄັນເຮັດວຽກບໍ່ຖືກໃຈມັນ ມັນກໍບໍ່ເອົາເຂົ້າມາໃຫ້ກິນລະເວົ້າ. ແຕ່ອັນນີ້ເປັນຄວາມຈິງບໍ່ ເຮົາກໍບໍ່ຮູ້ ເພາະວ່າເຮົາກໍຖາມຝ່າຍດຽວ ເພາະວ່າເຮົາເຫັນເຂົາມາມື້ຄືນ ເຂົາ ຄັນຄົນມີເງິນຜີບ້າ ຄົນກໍບໍ່ຍ່າງດອກເນາະ. ຍ່າງແຕ່ຄິວມາຮອດເຊໂນ ແຕ່ຄິວເຊໂນຈົນມາຮອດບ່ອນຂ້ອຍຢູ່. ບ່ອນຂ້ອຍຢູ່ນີ້ມັນກໍໜ້າເດີ່ນບ້ານກອງພົນເນາະ. ມາຮອດນີ້ບັດເຂົ້າກໍບໍ່ໄດ້ກິນບໍ? ຍ່າງມາຮອດບໍ? ຄືວ່າມາຂໍກິນເຂົ້າຢູ່ໃສ? ມື້ຄືນນີ້ກໍບໍ່ມີເງິນ ລະວ່າຍ່າງຂຶ້ນມາ ມາຂໍກິນເຂົ້າກິນນ້ຳຢູ່ຮ້ານຂາຍໝາກໂມ ຢູ່ແຖວອັນ ປະມານຢູ່ແຖວອັນທະນາຄານນີ້ແຫຼະເນາະ. ແຖວກົກຄຳສາ ມັນມີຮ້ານຂາຍໝາກໂມແຖວນີ້. ແມ່ນ. ຫາຂໍກິນເຂົ້າ ມາຂໍເບິດແລ້ວ ມັນຄົນຈົນຕອກເດ້ ມັນບໍ່ມີເງິນແຫຼະ. ທີນີ້ເຫັນໝູ່ກິນກໍເຂົ້າໄປຂໍກິນ ເລືອກໄດ້ສ່ຳໃດກໍກິນສ່ຳນັ້ນ. ມີແຕ່ມື້ນີ້ເຮັດ ກໍບໍ່ໄດ້ມີຫຍັງກິນແລ້ວ ເພິ່ນຕອນເຊົ້ານີ້ຊິຈີ່ຊີ້ນແຫ້ງກັບທອດໄຂ່ແຫຼະ. ເພາະວ່າຈັກໜ້ອຍຂ້ອຍກໍຊິໄປການນະ. ມີແຕ່ພວກເຂົາປ້າເຂົາເມຍຢູ່ໃນນີ້. ມີແຕ່ຫຍັງກໍເມືອແລ້ວກໍເຕືອນແດ່ອ້າຍນ້ອງ ຫຼືວ່າພີ່ນ້ອງ ຫຼືວ່າຜູ້ໃດກໍຢ່າ ຝາກແດ່ ກໍຊິໃຫ້ເຂົາເຮັດໄດ້. ຕອນໄປມີຄົນຍົວະໄປບໍ່ ຫຼືວ່າຕັ້ງໃຈໄປ? ຕັ້ງໃຈໄປເອງນີ້ແຫຼະ. ຕັ້ງໃຈໄປເອງ ໄປຫາວຽກບໍ? ໄປຫາວຽກແລ້ວ ໄປຊິໄປຫາວຽກເຮັດງານ ຍັງບໍ່ມີເງິນ ບໍ່ມີເງິນເດ້ຢູ່ເຮືອນນະ. ຕອນໄປຊຸເຈົ້າໄປຈັກຄົນຊະ ຕອນທຳອິດລົດໄປ? ໄປສາມຄົນ ຜູ້ໜຶ່ງກໍເມືອເລີຍ ຜູ້ໜຶ່ງກໍເອົາເງິນທີ່ຂ້ອຍນີ້ແຫຼະເມືອ. ນ້ອງຂ້ອຍເອງເດ້. ແລ້ວຄືວ່າຍັງອີກສາມຄົນນັ້ນແມ່ນໃຜຊະ? ກໍພີ່ນ້ອງກັນ ຄົນບ້ານດຽວກັນ. ຫາກໄປ ໄປເປັນຈັງຫວະ ໄປເປັນງວດ ເຂົາໄປກ່ອນແລ້ວພວກນັ້ນບໍ? ແມ່ນ. ເຂົາໄປກ່ອນຈັກເດືອນແລ້ວ? ປະມານເດືອນປາຍ. ແລ້ວຊຸເຈົ້າກໍເຮັດວຽກປະມານເດືອນໜຶ່ງ. ໂດຍ ເດືອນປາຍ. ເດືອນໜຶ່ງ. ເດືອນໜຶ່ງເນາະ ບໍ່ໄດ້ເງິນ ເຂົາກໍບໍ່ໄດ້ເງິນ. ໂດຍ ແລ້ວກຳມະກອນຕົວອື່ນເດ້ຊະ ຜູ້ອື່ນເດ້? ຜູ້ອື່ນກໍໄດ້ ບໍ່ໄດ້ຖາມເຂົາບໍ? ບໍ່ໄດ້ຖາມນະ ຄົນລະບ້ານ. ຄົນແຖວຊຳເໜືອ. ຄົນພາກເໜືອເນາະ ແຕ່ວ່າບໍ່ໄດ້ຖາມເຂົາ ເວົ້າງ່າຍ ຖາມແຕ່ຄົນໃນບ້ານຕົວເອງ. ໂດຍ. ແລ້ວກໍຖາມພີ່ນ້ອງຕົວເອງ ມີໃຜໄດ້ເງິນຈັກຄົນ? ຫາເຮັດວຽກບໍ່ມີວຽກ ມີແຕ່ຫວຽດຄຸມ ເວົ້າງ່າຍຊະເນາະ ບໍ່ເຫັນຄົນລາວຄຸມ. ບໍ່ມີຄົນລາວ ມີແຕ່ຄົນຫວຽດ. ຫົວໜ້າບໍ່ມີຄົນລາວເລີຍ. ເຮັດວຽກໃຫ້ບໍລິສັດຫຍັງບໍ່ຈັກເລີຍ? ບໍລິສັດບໍ່ຈັກ ບໍລິສັດຫຍັງ ເຂົາເຮັດໃໝ່ ເຂົາບໍ່ໄດ້ຕັ້ງປ້າຍນະ. ເຂົາບໍ່ໄດ້ຕິດປ້າຍ. ເວົ້າງ່າຍເຮັດຮັບເໝົາເນາະ. ແມ່ນ. ເປັນຫວຽດຮັບເໝົາ ແລ້ວກໍເອົາພະນັກງານຈ້າງກຳມະກອນຄົນລາວ ເວົ້າງ່າຍຊະ. ໃຜມາຂ້ອຍຮັບເບິດ. ແມ່ນ. ຂ້ອຍໃຫ້ໝົດ ສະເໜີໃຫ້ວັນໜຶ່ງ 70,000 ໝົດເນາະ. ແມ່ນ. ແຕ່ວ່າຮອດເດືອນລະບໍ່ໃຫ້ເງິນ. ແມ່ນ. ຫຼືວ່າເງິນເຂົາບໍ່ອອກບໍ? ມີສ່ວນກ່ຽວບໍ? ກໍບໍ່ແມ່ນ ເງິນກໍອອກຢູ່. ຫົວໜ້າເຂົາກໍມາຢູ່ນະ. ຫົວໜ້າເຂົາມາຢູ່ ແຕ່ວ່າມັນມີອີກຜູ້ຄຸມບໍ່ໃຫ້ບໍ? ອັນນີ້ເຮົາກໍບໍ່ຮູ້ເນາະວ່າເຂົາຈ່າຍເງິນກັນແນວໃດ ຫຼືວ່າເປັນແນວໃດ. ອັນນີ້ກໍຢາກໃຫ້ເບິ່ງ ອັນນີ້ກໍເພິ່ນລົງມາໄລ່ຊະວ່າເພິ່ນຈົນຕອກແລ້ວເດ້ ຕົກລົດແລ້ວເດ້ນີ້ ບໍ່ມີບ່ອນໄປແຫຼະ. ກໍດີແຫຼະແຕ່ມາເຈີແຕ່ຂ້ອຍ ຄັນບໍ່ເຈີແຕ່ຂ້ອຍ ຈັກເພິ່ນຊິໄປນອນຢູ່ໃສລະວ່າ ສອງຄົນຍ່າງມາແຕ່ຄິວລົດ ມາເຫັນອັນ ຊິແມ່ນເຫັນກອງຫຼອນບ້ານກຸ່ມນີ້ແຫຼະ ເຂົາຢູ່ຈຸ້ມກັນ ເຫັນນ້ອງຊາຍວ່າຊວນເຂົ້າໄປນອນນຳເຂົາ ຈະໄປຂໍນອນນຳທະຫານບໍ? ແມ່ນ. ແລ້ວບໍ່ນອນ ພາກັນຍ່າງກ່ອນບໍ? ແມ່ນ. ຕັ້ງໃຈວ່າຊິຍ່າງເມືອບ້ານເລີຍເນາະ. ແມ່ນແຫຼະ. ໂອ້ ຍ່າງເມືອບ້ານຊ່ຳນີ້ຈັກຮອດຫຼືບໍ່? ຕັ້ງແຕ່ຄືນ. ນອນໃສກໍມີທີ່ນອນກອດກັນຕາມກົກໄມ້ເທົ່ານັ້ນແຫຼະເນາະ ແຖວພຸ້ມກົກໄມ້ນະ. ວ່າຊິເຂົ້າໄປນອນໃນ ສອງເຄື່ອງພຸ້ນແຫຼະ. ເວົ້າຫັ້ນໃດ ວາງແຜນກັນ. ແມ່ນ ວາງແຜນກັບນ້ອງນະ. ຊິໄປນອນຢູ່ກອງເຟືອງ. ຫານອນແຖວກອງເຟືອງ ມັນຊິຄົນດີ ຂ້ອຍວ່ານະ. ມັນບໍ່ມີຫ້ອງນອນເນາະ. ໄປນອນຢູ່ກອງເຟືອງ. ແມ່ນ. ກໍຖາມເພິ່ນ ຕົກລົດມາມື້ຄືນນີ້ ບໍ່ມີໝ່ອງນອນ ແລ້ວໃຫ້ນອນຢູ່ນີ້ ຍ່າງມາແຕ່ຄິວລົດພຸ້ນ ຊິຍ່າງເມືອດົງເຫັນພຸ້ນນະ ລາວຄິດນະ ມັນບໍ່ມີລົດ ມັນບໍ່ມີລົດ ບໍ່ມີເງິນ ຖືກຫວຽດຕົ້ມ ໄປເຮັດວຽກຢູ່ວຽງ ເຮັດວຽກເປັນເດືອນ ບໍ່ໄດ້ເງິນຈັກກີບ ຖືກຫວຽດຕົ້ມ ແລ້ວຢາກໃຫ້ເພິ່ນຝາກເຖິງເງິນພວກຄົນທີ່ຢາກໄປເຮັດວຽກຢູ່ວຽງເນາະ. ສອງນ້ອງບໍ່ກ້າເຂົ້າກ້ອງ ວ່າອັນ ໃຜຢາກໄປກໍໃຫ້ເບິ່ງຄັກໆ ບ່ອນທີ່ເຮັດວຽກມັນໄດ້ມາດຕະຖານບໍ່ ຈ່າຍເງິນກັນແບບໃດ ກຳມະກອນກິນເງິນເປັນ ຈ່າຍວັນຕໍ່ວັນ ຫຼືວ່າ 15 ມື້ຈ່າຍເທື່ອໜຶ່ງ ເດືອນໜຶ່ງຈ່າຍເທື່ອໜຶ່ງ ອັນນີ້ຮອດເດືອນແລ້ວກໍເຂົາກໍຖ້າເນາະ ຮອດເດືອນແລ້ວກໍຍັງບໍ່ໃຫ້ ແຕ່ມັນເລື່ອນວ່າເປັນ 2-3 ເດືອນອີກ ສົມມຸດເຮັດ 2-3 ເດືອນໄປບໍ່ໃຫ້ເຂົາອີກເດ້ ຊິເລື່ອນໄປ ເວົ້າງ່າຍຄືແບບວ່າຕົວະໃຊ້ແຮງງານຄົນນະນີ້. ມັນກໍເລື່ອນໄປບໍ່ໄດ້ນະ. ເຫັນວ່າເຂົາອັນ ຢາກຕົວະໄປຕໍ່ໜ້າເຂົາກໍຊິຢູ່ໄດ້ຈັ່ງໃດເນາະ. ອັນໜັງສືຮູ້ຢູ່ເນາະ. ແມ່ນ. ໜັງສືຮູ້ຢູ່ ແຕ່ວ່າບໍ່ມີປ້າຍເພິ່ນຂຽນວ່າແນວໃດແນວໃດນະ. ປ້າຍບໍ່ມີນະ. ມີແຕ່ວ່າເຮັດ ໄປຕອນຊຸເຈົ້າເຮັດໃຫ້ແມ່ນຫຍັງ ເທປູນຖົມທາງ ເທປູນຖົມທາງ ເທປູນເຮັດທາງເນາະ. ເຮັດທາງໃຫຍ່ ທາງຫຼວງ ຫຼືທາງຊອຍ? ທາງຊອຍ. ທາງຊອຍເຂົ້າເຮືອນຄົນແບບເໝົາເຮັດເນາະ. ແມ່ນ ແບບເໝົາເຮັດຢູ່ນະ. ເຮັດວຽກກໍໄດ້ພັກຜ່ອນຄືກັນເນາະ. ກໍໄດ້ພັກຢູ່. ໃຫ້ບໍ່ຖືກໃຈມັນກໍບໍ່ໃຫ້ກິນເຂົ້າ. ແມ່ນ. ມັນ ຂ້ອຍເຫັນແຕ່ຢູ່ໃນຂ່າວ ຢູ່ໃນຫຍັງນີ້ ມາເຈີຄວາມຈິງ ມາເຈີລາວນີ້ ອັນນີ້ຜູ້ໃດເຫັນກໍຝາກເຕືອນແດ່ເດີ ອ້າຍນ້ອງ ຫຼືວ່າໃຜທີ່ຢູ່ເຂດນອກເຂດໄກບ້ານໄກເມືອງ ແຕ່ວ່າຊິໄປເຮັດວຽກເຮັດງານຫັ້ນນະ. ມື້ວານນີ້ເພິ່ນບໍ່ໄດ້ກິນເຂົ້າເລີຍ ມາແຕ່ພຸ້ນນະ ເຂົາບໍ່ໄດ້ກິນເລີຍນະ ອອກມາກໍບໍ່ໄດ້ກິນເຂົ້າເລີຍ ມາພີ້ເລີຍ. ມາຮອດພີ້ກິນເຂົ້າຢູ່ຮ້ານແຕງໂມເຂົານີ້ ມາຂໍກິນນຳເຂົາ. ໂດຍ. ເຂົາກິນໝົດແລ້ວ ຫຼືວ່າເຂົາຕ້ອງແບ່ງໃຫ້ກິນ? ເຂົາຕ້ອງແບ່ງໃຫ້ກິນ. ເຂົາເຮັດນຳຫວຽດ ຍັງວ່າຢູ່ ເຮັດນຳຫວຽດເຂົາ ບໍ່ມີຄົນລາວຄຸມນະ. ຖືກເຂົາ ບໍ່ແມ່ນຖືກເຂົາຕົວະ ຕັ້ງ ເວົ້າງ່າຍໆ ຢູ່ບ້ານນອກເຮົາມັນບໍ່ມີເງິນບໍ່ມີຄຳ ແມ່ນ ຊິມາຫາເງິນມາລ້ຽງຄອບຄົວຫັ້ນແຫຼະ. ແມ່ນ. ໄປບໍ່ຖືກໝູ່ຕົວະໝູ່ຕົ້ມຊ້ຳ ເງິນທີ່ຖືໄປ 150,000 ກໍຖືວ່າໄດ້ແຕ່ຄ່າລົດມາ. ແມ່ນ. ຄ່າລົດໄປອີກເດ້ຕອນນັ້ນ ລວມທຳອິດເງິນນີ້ 4-5 ແສນບໍ່ຖືໄປ? 4-5 ແສນພຸ້ນແຫຼະ. ໄດ້ເງິນເຫຼືອມາແຕ່ບ້ານນີ້ ເງິນຕົວເອງຖືໄປກໍ 4-5 ແສນ ໄວ້ຊື້ຫັ້ນຊື້ນີ້ ເຫຼືອເງິນ 150,000 1 ເດືອນໃຊ້ເງິນໝົດແສນປາຍ 2 ແສນເນາະ. ແມ່ນ. ຊື້ຫັ້ນຊື້ນີ້ບໍ່ ແປ້ງສີຟອກສີຟັນ ສະບອກສະບູ ນ້ຳດື່ມ ນ້ຳກິນນັ້ນນີ້ ເຫຼືອເງິນ 150,000 ຕັດເລີຍໝົດອັນເດືອນ ເດືອນປາຍເນາະ ໜ້ອຍໜຶ່ງ ຂໍເງິນບໍ່ໄດ້ຄ່າແຮງ ຍັງເຫຼືອເງິນ 150,000 ກໍເລີຍຕັດສິນໃຈກັບນ້ອງເນາະ ກັບພີ່ນ້ອງ ປັນກັນຄົນລະ 75,000 ຊື້ປີ້ລົດມາ ມາຮອດແລ້ວບໍ່ມີເງິນຕໍ່ ເງິນກິນເຂົ້າກໍບໍ່ມີ ຮອດແຕ່ຄິວ ຍ່າງມາແຕ່ຄິວມາຮອດພີ້ກໍ 7-8 ຫຼັກນະ. ແຕ່ມາຍ່າງກາຍປະມານ 10 ໂມງຍັງແຫຼະ ມັນບັດໜາວ. ເຮົາຍັງບໍ່ໄດ້ນອນ ເຮົາຍັງນັ່ງກິນເຂົ້າໝູ່ມາຫຼິ້ນນຳ ມາລະເອີ້ນມາຖາມ ເດ້ວ່າລະມາຖາມເຮົາວ່າ ເລເອີຍ ມີຄົນນັ້ນຕົກລົດ ບໍ່ແມ່ນວ່າຕົກລົດ ມີຄົນບໍ່ມີເງິນນະ ຖືກເຂົາຕົວະເຂົາຕົ້ມ ລະຍ່າງ ຊິຍ່າງເມືອດົງເຫັນ ໂອ້ຍ ມັນເປັນໄປບໍ່ໄດ້ເດ້ ເຮົາວ່າ ແລ້ວປະຫວັດວ່າຊິໃຫ້ນອນ ອັນເຂົາຢາກມາຂໍນອນຢູ່ນີ້ ນອນກໍນອນໄດ້ ເຮົາວ່າ ແຕ່ວ່າເຮົາເຊບເຮົາກ່ອນເນາະ. ເຮົາກໍບໍ່ຮູ້ວ່າຄົນມາແຕ່ໃສ ເຮົາກໍຊິເອົາຕຽງມາໃຫ້ ຜູ້ອັນເສື້ອນອນ ເອົາບອກຜົມມາໃຫ້ຢູ່ນອນຢູ່ເນາະ. ເພາະວ່າເຮົາກໍບໍ່ຮູ້ຕົ້ນປາຍສາເຫດ ທີ່ວ່ານອນຢູ່ຮ້ານ ເຮົາກໍຂາຍເຄື່ອງ ຢ່າງໜ້ອຍກໍເງິນກໍນອນໃນຮ້ານກໍ 4-5 ລ້ານ ສົມມຸດວ່ານະ ບາງຄົນ ແມ່ນ ບາງຄົນກໍ 2-3 ລ້ານ ສົມມຸດວ່າໝູ່ປາດຄໍໄປ ເຮົາກໍບໍ່ຮູ້ວ່າເຂົາມາແຕ່ໃສ. ແມ່ນ. ມັນ ຄັນຄົນພີ່ນ້ອງເຮົາກໍໃຄຢູ່ ແມ່ນບໍ່? ອັນນີ້ກໍຕ້ອງເຂົ້າໃຈ ເຮົາກໍເຊບ ແຕ່ເຮົາກໍບໍ່ໃຫ້ນອນແບບ ບໍ່ ມັນຍາກອີກນະ. ແມ່ນ. ກໍນອນສະບາຍກັນສອງຄົນ ຕຽງນີ້ກໍພໍດີ. ດີກວ່າໄປນອນກອງເຟືອງ ເພິ່ນຕັ້ງວາງແຜນກັບນ້ອງວ່າ ຍ່າງກາຍເຊໂນ ຊິໄປນອນແຖວກອງເຟືອງເຮົາວ່ານະ. ໂອ້ຍ ນອນຢູ່ກອງເຟືອງນີ້ສະບາຍ ເຮົາຍັງນອນ ຢູ່ບ້ານໃດ? ກໍຢູ່ບ້ານນາໄລນະ. ຢູ່ດົງເຫັນ ຢູ່ບ້ານນາໄລ ຢູ່ເຂດບ້ານນາໄລນີ້ ກາຍດົງເຫັນໄປບໍ່ ຫຼືວ່າບໍ່ທັນຮອດ? ກາຍດົງເຫັນໜ້ອຍໜຶ່ງນະ. ບ້ານນາໄລຕົວນັ້ນ ອັນນີ້ນະບ້ານ ອັນນີ້ບ້ານຫຍັງ ອັນບ້ານນາໄລຕົວນັ້ນນະ ບ້ານແບບທາງອັນກາຍວັງໂພສຸດ ບ້ານຫຍັງ ດອນປາໄລອັນນີ້ເນາະ. ປາໄລ. ເອົາ ເທົ່ານີ້ກ່ອນເນາະ ເຮົາສຳພາດ. ໂດຍ. ຝາກກົດໄລກົດແຊໃຫ້ເພິ່ນເບິ່ງແດ່ເດີ ວ່າອັນຜູ້ໃດຊິໄປເຮັດວຽກຢູ່ວຽງ ຫຼືວ່າຢູ່ໃສຫາ ໃຫ້ເບິ່ງຄັກໆ ມັນເປັນເຊື່ອຖືໄດ້ບໍ່ ຄົນທີ່ຈະຈ້າງເຮົາຫາ ຊິເຂົ້າຢູ່ບໍ່? ເອີ ວ່າອັນ ຄືລາວເວົ້າຄືກັນເນາະ ທີ່ເຮົາເວົ້າມາຫຼາຍເທື່ອແລ້ວ ສອງເທື່ອສາມເທື່ອແລ້ວວ່າ ແມ່ນ ເຮັດວຽກບໍ່ຖືກໃຈ ເຂົ້າມັນກໍບໍ່ໃຫ້ກິນ ຊ້ຳບໍ່ນຳເງິນນີ້ຮອດຂວບເດືອນມັນກໍບໍ່ຈ່າຍ ມັນຊິເຂົ້າບໍ່ຂອງກູເນາະ? ເອົາເງິນທີ່ຖືໄປ 500,000 ຈ້າງຄ່າລົດໄປກັບສອງອ້າຍນ້ອງ ສາມອ້າຍນ້ອງຕອນນັ້ນເນາະ ກໍ 150,000 150,000 ກໍໃຫ້ນ້ອງມາກ່ອນກໍເທົ່າໃດ? ໃຫ້ນ້ອງມາກ່ອນກໍ 200,000 ກໍຍັງເຫຼືອເງິນ 150,000 ເວົ້າເງິນ 500,000 ບໍ່ໄດ້ຊື້ກິນຫຍັງກິນເລີຍ ບໍ່ໄດ້ຊື້ຫຍັງກິນແລ້ວ ນ້ຳ ຄົນຢູ່ນຳເພິ່ນ ກິນນຳເພິ່ນ ຢູ່ນຳເພິ່ນ ເອັມດອກເອັມຮ້ອຍ ບາງເທື່ອຢາກຊື້ 5,000 10,000 ບໍ່ໄດ້ຊື້ຊ້ຳ ບໍ່ໄດ້ຊື້ຫຍັງເລີຍ ບໍ່ໄດ້ກິນຫຍັງເລີຍເນາະ ບໍ່ໄດ້ກິນຫຍັງເລີຍນະ ກິນແຕ່ເຂົ້າ ເວົ້າງ່າຍນະ ກິນແຕ່ເຂົ້າກັບນ້ຳທີ່ເຂົາເອົາໃຫ້ ມື້ໃດຄັນເຂົາບໍ່ເອົາໃຫ້ກໍບໍ່ໄດ້ກິນເນາະ ແມ່ນ ໂຮມມາສຸດແລ້ວເງິນ 500,000 ກໍເສຍໄປລ້າໆ ແຮງງານກໍເສຍໄປລ້າໆ ແມ່ນ ເອີ ບັດນີ້ເວລາກໍເສຍໄປລ້າໆ ສະຫຼຸບແລ້ວມີແຕ່ເສຍເງິນກໍບໍ່ໄດ້ຈັກກີບເນາະນີ້ ຜູ້ໃດເຫັນກໍ ຫາເຫັນຢູ່ບ້ານນັ້ນກໍລືມເລີຍ ບ້ານອະໄລ ບ່ອນຈະໄປເຮັດວຽກ ບ້ານໂຊກຄຳ ບ້ານຫຍັງກໍ ໂຊກຄຳ ບ້ານໂຊກຄຳ ໂດຍ ເມືອງຫຍັງບໍ່ຈັກບໍ່? ຂ້ອຍກໍບໍ່ຮູ້ເນາະ ອັນບ້ານໂຊກຄຳມັນຕົກຢູ່ເມືອງໃດ ອັນແຕ່ວ່າຢູ່ວຽງຈັນເນາະ ແມ່ນ ຕົວເມືອງເລີຍເນາະ ອອກນອກໆບໍ່? ເປັນບ້ານນອກນະ ເອີ ອອກເຂດນອກແລ້ວ ອອກເຂດນອກເລີຍ ຫາກຢູ່ແຖວຂອບເຂດວຽງເນາະ ແມ່ນ ຕອນເຮົາຂີ່ລົດໄປເຂົ້າຮອດວຽງແລ້ວບໍ່ ຫຼືວ່າກາຍວຽງຂຶ້ນໄປ ຫຼືວ່າບໍ່ທັນໄດ້ຮອດວຽງປານໃດ? ເຂົ້າວຽງແລ້ວ ເຂົ້າວຽງແລ້ວ ບັດນີ້ມັນມີທາງເຂົ້າ ມັນເປັນຄືບ້ານເຮົານີ້ນະ ໂອ້ ມີຊອຍ ເຂົ້າຊອຍເຂົ້າຫຍັງນະ ນັກວຽກຮັບເໝົາເນາະ ແມ່ນ ກຳມະກອນປະມານຈັກຄົນໄລ່ທັງໝົດ ເຈົ້າກະເບິ່ງ? ປະມານຫົກຄົນນີ້ແຫຼະ ທັງຊຸເຈົ້າ ທັງພວກມາແຕ່ເໜືອໃດ ແມ່ນ ເອີ ເຂົ້າໄປສາມຄົນເດ້ ຄືຂ້ອຍໄປສາມຄົນ ເປັນຫົກຄົນ ຫົກຄົນ ບັດນີ້ຊຸໂມ່ຂ້ອຍເຂົາເປັນຫົວໜ້າຕ່າງຫາກນະ ເອີ ຫົວໜ້າຄົນລະຄົນອີກ ເອີ ຖືວ່າມີຫົວໜ້າຕ່າງຫາກ ຫົວໜ້າຄຸມງານຕ່າງຫາກ ແມ່ນ ຫົກຄົນທັງໝົດ ແມ່ນ ບໍ່ໄດ້ເງິນຈັກຄົນ ບໍ່ໄດ້ເງິນຈັກຄົນເລີຍ ເອີ ເຂົາກໍຄົນຊຳເໜືອກໍຫົວໜ້າຕິດໜີ້ 2 ລ້ານພຸ້ນ ເອີ ຫົວໜ້າຍັງຕິດໜີ້ກຳມະກອນຢູ່ໃດ ບໍ່ທັນເອົາເງິນໃຫ້ເຂົາຫາ 2 ລ້ານ ແມ່ນ ອັນນີ້ກໍຈະເປັນຈິງບໍ່ຈິງເນາະ ອັນນີ້ກໍເຮົາຕາມການບອກເລົ່າຂອງເພິ່ນເນາະ ຖ້າເພິ່ນທົນໄດ້ ເພິ່ນຄືຊິບໍ່ມາ ຄືຊິຢູ່ເອົາເງິນ ແຕ່ເງິນກໍບໍ່ໄດ້ ເຮັດວຽກເປັນເດືອນ ເງິນທີ່ຕົວເອງຖືຕິດໂຕໄປ 500,000 ກໍຈົນໝົດ ໝົດຈ້າງຄ່າລົດຄ່າລາງນີ້ແຫຼະ ບໍ່ໄດ້ກິນບໍ່ໄດ້ຫຍ້ຳຫຍັງດອກ ເອັມຮ້ອຍ 10,000 20,000 ກໍບໍ່ໄດ້ຊື້ກິນ ໝູ່ກໍຕັ້ງບໍ່ໄດ້ອີ່ຕົນສົງສານ ຄືວ່າແຫຼະ ເຮົາກໍບໍ່ໄດ້ແມ່ນຄົນສັນຊາດດຽວ ເຮົາຢາກໃຫ້ເບິ່ງພາກສ່ວນກ່ຽວເນາະ ເບິ່ງເຂົາແດ່ ແລະຖາມສາເຫດແບບ ມັນເປັນແນວໃດ ເງິນຮັບເໝົາ 1 ເດືອນແຫຼະ ຄົນກຳມະກອນຍັງບໍ່ມີເງິນ ບາດນີ້ເວົ້າຕາມຄວາມເປັນຈິງ ຄືເຮົານີ້ໃຊ້ເງິນຢູ່ໃນນີ້ 1,500,000 ກີບນີ້ 1 ເດືອນນີ້ເຮົາຍັງບໍ່ພໍກິນ ສຳລັບແຕ່ເຮົາໃດ ອັນນີ້ເພິ່ນເງິນ 500,000 ກຸ້ມເດືອນ ບໍ່ໄດ້ກຸ້ມຊ້ຳນະ ເວົ້າງ່າຍບໍ່ໄດ້ກິນຊ້ຳ ໄດ້ແຕ່ເງິນຈ້າງຄ່າລົດໄປ ຈ້າງຄ່າລົດມາຊື່ໆ ຖ້າບໍ່ນຳຖືກຕົວະຖືກຕົ້ມອີກ ເງິນກໍບໍ່ໃຫ້ ຖ້າບໍ່ນຳເຮັດວຽກບໍ່ຖືກໃຈກໍເຂົ້າກໍບໍ່ໃຫ້ກິນ ມັນບໍ່ແມ່ນຍຸກທາດເດ້ນີ້ ມັນຍຸກເງິນເດ້ຊຸມື້ນີ້ ມັນເຮັດແບບນີ້ມັນເປັນໄປບໍ່ໄດ້ແຫຼະ ໜຶ່ງມາກໍຄົນລາວກໍບໍ່ມີໃຜຄຸມ ຫາກແຕ່ຫວຽດມັນເວົ້າລາວໄດ້ແມ່ນບໍ່? ເວົ້າລາວໄດ້ ເວົ້າລາວໄດ້ ແຕ່ມັນບໍ່ໃຫ້ຊື່ ແມ່ນ ອັນນີ້ຂ້ອຍກໍບໍ່ເຂົ້າໃຈວ່າ ສາເຫດເປັນຫຍັງມັນບໍ່ເອົາເງິນໃຫ້ ສາເຫດ ຫຼືວ່າມັນຮັບເໝົາແລ້ວ ທາງຄົນຈ້າງຍັງບໍ່ທັນເອົາເງິນໃຫ້ບໍ່ ຫຼືວ່າແນວໃດ ສາເຫດ ແຕ່ມັນບໍ່ໄດ້ອະທິບາຍໃຫ້ຟັງຫຍັງເລີຍ ບໍ່ໃຫ້ ມີແຕ່ເວົ້າວ່າບໍ່ໃຫ້ ແມ່ນ ໄດ້ເງິນແລ້ວບໍ່ໃຫ້ ຫຼືວ່າ ຄືຈະເວົ້າເລື່ອນໄປເນາະ ແມ່ນ 2-3 ເດືອນຈຶ່ງເອົາ ເວົ້າບໍ່? ແມ່ນແຫຼະ ແນ່ 2-3 ເດືອນຈຶ່ງເອົາ ຄົນເຮົາມັນເວົ້າ ມັນຈະຄືແບບມັນຕົວະຄົນໂງ່ນີ້ເດ້ ແມ່ນ ແຕ່ເຮົາກໍບໍ່ ຄືລາວກໍວ່າ ເອີ ຂ້ອຍກໍຢາກຍອມໂງ່ ໄປຮູ້ສຶກວ່າຕົວເອງຖືກຕົວະຖືກຕົ້ມເລີຍ 1 ເດືອນກໍໜີກ່ອນແຫຼະ ຂ້ອຍຖາມ ຂ້ອຍເລີຍຖາມມື້ຄືນນີ້ ຊຸເຈົ້າ ເອີ ຊຸເຈົ້າມານີ້ ຊຸເຈົ້າບໍ່ໄດ້ກໍ່ຄະດີຫຍັງບໍ່? ຂ້ອຍກໍຖາມເຂົາມື້ຄືນນີ້ ກໍວ່າບໍ່ ແລ້ວຂ້ອຍວ່າ ອັນທ່ານບໍ່ໄດ້ກໍ່ຄະດີຫຍັງ ແລ້ວຂ້ອຍຊິຂໍອະນຸຍາດໄລຟ໌ສົດ ຖ່າຍວິດີໂອຊຸເຈົ້າ ເອີ ແລ້ວກໍເພື່ອໃຫ້ເຂົາ ອັນ ກົດໄລກົດແຊຂຶ້ນໄປຫາເບິ່ງວ່າພວກທີ່ຮັບເໝົາ ແລະທີ່ບໍ່ຈ່າຍກຳມະກອນ ແຕ່ເຂົາເບິ່ງຄວາມລຳບາກຂອງເຂົາມີສ່ຳໃດ ເຂົາກໍຕ້ອງມີລູກມີເມຍຄືກັນເນາະ ເອີ ຫາເງິນກໍຢາກໄດ້ເງິນແຫຼະ ໃຫ້ສົ່ງໃຫ້ລູກໃຫ້ເມຍ ມາເປັນແນວນີ້ ເອີ ໝໍອັນຜູ້ນ້ອງວ່າຢາກໃຫ້ໄປແຈ້ງຕຳຫຼວດ ກ່ອນຊິມາແຫຼະ ແມ່ນບໍ່? ຂ້ອຍກໍບໍ່ກ້າແຈ້ງບັດນີ້ນະ ເອີ ບໍ່ກ້າແຈ້ງ ຢ້ານເຂົາເນາະ ເວົ້າງ່າຍ ເວົ້າງ່າຍ ເຮົາບໍ່ມີເງິນເນາະ ແມ່ນ ບໍ່ມີເງິນແຈ້ງໄປ ສົມມຸດວ່າຕຳຫຼວດ ບັດເງິນເຂົາຫຼາຍກວ່າ ເວົ້າບໍ່ໄດ້ອີກເນາະ ເຮົາກໍບໍ່ ເວົ້າງ່າຍ ຢ້ານຊະ ເວົ້າງ່າຍ ຂ້ອຍມາແຕ່ບ້ານນອກ ຂ້ອຍຊິມາເຮັດວຽກນຳເຈົ້ານີ້ ຂ້ອຍກໍບໍ່ໄດ້ເຂົ້າໃຈວ່າ ອັນ ໄປແຈ້ງຄືວ່າໝູ່ຕີໝູ່ຂ້າ ເຂົາກໍບໍ່ຈັກເນາະ. ແມ່ນ. ເຂົາກໍຢ້ານໄປກ່ອນ ແລ້ວເວົ້າຄົນເຮົາຢາກແຈ້ງຄືກັນ. ເວົ້າງ່າຍ ມາແຕ່ບ້ານນອກ ເຮົາກໍບໍ່ກ້າແຈ້ງ ຢ້ານແລ້ວ ຢ້ານໝົດ ຢູ່ໃນເມືອງ ຢູ່ນຳເຂົາ ເວົ້າງ່າຍນະ ເຮັດວຽກບໍ່ຖືກໃຈ ເຂົາຍັງບໍ່ໃຫ້ກິນເຂົ້າເນາະ. ອັນນີ້ກໍເຫັນໝູ່ຂຽນລົງມາວ່າ ຄືບໍ່ແຈ້ງຕຳຫຼວດ ມັນແຈ້ງ ບໍ່ກ້າແຈ້ງ ເວົ້າງ່າຍຊະ ຢາກແຈ້ງ ຫາກບໍ່ເຄີຍມີໃຜແຈ້ງບໍ່? ກໍມີຢູ່ ບາງຄົນເຂົາກໍແຈ້ງ. ມີຄົນເຂົາກໍແຈ້ງຕຳຫຼວດ. ແມ່ນ. ແຈ້ງແລ້ວບໍ່ມີຜົນຫຍັງ? ແຈ້ງກໍບໍ່ມີຜົນຫຍັງວ່າຊີ້. ແຈ້ງໄວ້ຊື່ ຜູ້ທີ່ອັນຫົວໜ້າບໍ່ໃຫ້ກິນເຂົ້າຫັ້ນລະ. ແມ່ນ. ຫຼືວ່າແຈ້ງແລ້ວເຂົາກໍເມືອເລີຍ? ບາງທີບາງຄົນກໍເຂົາແຈ້ງແລ້ວເຂົາກໍເມືອນະ. ບາງຄົນເຂົາກໍໄປເຮັດໝ່ອງອື່ນ. ເຂົາຍ້າຍໄປແລ້ວນະ. ແຈ້ງແລ້ວກໍໄປເຮັດໝ່ອງອື່ນ. ແມ່ນ. ແຕ່ວ່າຕຳຫຼວດກໍບໍ່ໄດ້ມີຫຍັງ. ຕຳຫຼວດກໍບໍ່ມີຫຍັງ. ໂອ້ຍ ບໍ່ໄດ້ມາສົນໃຈຊ້ຳ. ແມ່ນ. ກໍເລີຍຄິດວ່າອັນແຈ້ງໄປກໍບໍ່ມີຄວາມໝາຍເນາະ. ແມ່ນແຫຼະ. ອັນນີ້ເຮົາກໍບໍ່ໄດ້ເວົ້າ ບາງເທື່ອຕຳຫຼວດ ຫຼືວ່າບາງເທື່ອເພິ່ນບໍ່ໄດ້ໄປແຈ້ງເນາະ ຫຼືວ່າເພິ່ນໄປແຈ້ງແລ້ວ ຕຳຫຼວດເພິ່ນແບບເປັນເລື່ອງເລັກໆນ້ອຍໆ ກໍເລີຍມາກ່າວເຕືອນທາງເຈົ້າທາງນາຍເຂົາເອົາບໍ ຫຼືວ່າທາງເຖົ້າແກ່ເຂົາບໍ. ເຮົາກໍບໍ່ຮູ້ສາເຫດ ເພາະວ່າລູກນ້ອງເຂົາວ່າບາງເທື່ອແຈ້ງກໍບໍ່ໄດ້ເຮັດຫຍັງ ບໍ່ມີລົງມາບອກມາຫຍັງເນາະ. ແຕ່ວ່າເຈົ້າ ໃນກໍລະນີເຈົ້າ ເຈົ້າພັດບໍ່ກ້າແຈ້ງ ຢ້ານໝູ່ຕີໝູ່ຂ້າ. ແມ່ນ. ຢ້ານເຂົາຕີ ເຂົາເປັນຫຼາຍຄົນນະ ຄົນຫວຽດຢູ່ໃນນັ້ນ. ຄົນຫວຽດມັນຫຼາຍຄົນເນາະ ຢ້ານເຂົາຕີ ເຂົາຂ້າ. ໂອ້ ເຈົ້າເນາະ ຂ້ອຍກໍເວົ້າ ຕັດໃຈເສຍຖິ້ມເງິນລ້າໆ. ແມ່ນ. ທຳມະໄລຢູ່ເຈົ້ານີ້ສອງຄົນ ເດືອນໜຶ່ງມັນກໍຕົກຢູ່ອັນຄົນລະ 2 ລ້ານເອັດເດ້. ແມ່ນ. ກໍເງິນກໍ 4 ລ້ານປາຍ ມັນບວກກັບເງິນຕົວເອງອີກ ເງິນກໍຖິ້ມລ້າໆ ເວລາອີກ ເສຍເວລາ ເສຍເງິນ ເສຍຄວາມຮູ້ສຶກ ເສຍໝົດ. ບັດນີ້ຄືເວົ້າແຫຼະ ວ່າຜູ້ໃດທີ່ວ່າຢາກໄປເຮັດວຽກເຮັດຫຍັງກໍໃຫ້ເບິ່ງຄັກໆ ກ່ອນຊິໄປເຮັດວຽກຮັບເໝົານຳເຂົາຫັ້ນ. ໄດ້ໄປຂາຍທາງຫຼັງ ຂາຍທາງຫຼັງໃຫ້ເມຍ. ເອົາແນ່ ຖົງ 5,000 ຄົນລະຖົງ. ເອົາ ປິດໃໝ່ໆ ບວກກັນ. ດຽວເອົາຕົວນີ້ກ່ອນເດີ. ຝາກກົດໄລກົດແຊເພິ່ນແດ່ ຜູ້ໃດເຫັນນັ້ນໄລນີ້ກໍໃຫ້ເບິ່ງຄັກໆເນາະ. ອັນນີ້ກໍຄົນດົງເຫັນ ມາແຕ່ດົງເຫັນຊິຍ່າງ.